ເອົາ ພີ່ນ້ອງເອີຍ ມັນກໍໄຄກວ່ານ້ອງນ້ຳຕົວະນີ້ນະ. ນ້ອງນ້ຳເມື່ອວານຝົນຕົກກະບໍ່ເກັບຊອດອັນໜໍ່ໄມ້ດອງ ອັນໜໍ່ໄມ້ແຫ້ງເມື່ອວານນີ້. ໂອ້ ຂາດ. ແຫ້ງລົງຫຼາຍ. ບໍ່ໄດ້ຈ່ອຍແລ້ວຊິ. ຮະ? ດີຊິຫຍັງ? ໂອ້ ດີ. ມາແຕ່ໃສຄືມຸມເມົາແທ້ນີ້ນະ? ມາແຕ່ໄປຫາໜໍ່ໄມ້. ຊິເມືອແລ້ວ. ໂດຍ ໄປຫາໜໍ່ໄມ້ ໄປໆ. ນ້ອງເພິ່ນມາແຕ່ຫາໜໍ່ໄມ້ ເຫັນວ່າບ່າວບຸນຫາໜໍ່ໄມ້ມາຝາກໃຫ້ບ່າວບຸນ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເນາະ ລະຫວ່າງໃນ ແລະ ກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ພໍດີວ່າລຸງກະຊິເດີນທາງເມືອບ້ານ ພີ່ນ້ອງເອີຍ ກະເລີຍເຂົ້າມາຫານ້ອງນ້ຳແດ່ ແລ້ວກະຊິໄປບອກນ້ອງໄມ້ນ້ອງທາຍນຳແດ່. ແຕ່ວ່າເຂົ້າມາມື້ນີ້ມິດຈີລີຢູ່ ພີ່ນ້ອງເອີຍ ອັນວ່າຄືບໍ່ມີຄົນຢູ່ເນາະ ພີ່ນ້ອງເນາະ. ບໍ່ແມ່ນທາງຄອບຄົວນ້ອງນ້ຳເພິ່ນໄປເຮັດປຶ້ມສຳມະໂນຄົວແລ້ວບໍ່ຈັກ ພີ່ນ້ອງເອີຍ ເພາະວ່າມື້ວານນີ້ລຸງກະມາມອບເງິນໃຫ້ນ້ອງເພິ່ນແລ້ວເປັນທີ່ຮຽບຮ້ອຍເນາະ. ເພິ່ນບອກວ່າຄັນວ່າມື້ອື່ນວ່າງກະຊິພາກັນໄປລຸງເອີຍ ວ່າຊັ້ນວ່າເນາະ. ເອົາ ແນວໃດກໍຕາມແຕ່ ເຮັດມັນແລ້ວແລ້ວກໍແລ້ວເນາະ ພີ່ນ້ອງເນາະ. ແຕ່ວ່າງຽບອີ່ຫຼີ ພີ່ນ້ອງເອີຍ ບໍ່ຢູ່ຊ້ຳບໍ່ຈັກ ມື້ນີ້ຢ້ານໄປແລ້ວລະ. ໄປກໍດີຄືກັນ ເພາະວ່າເພິ່ນຊິໄດ້ມີສຳມະໂນຄົວຕົວເລກ ຊິໄດ້ສະບາຍຂຶ້ນ ເຈັບເປັນເອັນອຸ່ນ ມັນຈະບໍ່ຍາກນະ ພີ່ນ້ອງເນາະ. ພໍດີວ່າຊິແວະໄປຫານ້ອງໄມ້ນ້ອງທາຍແດ່ ເພິ່ນມາບອກແດ່ເດີລຸງ ວ່າຊັ້ນວ່າ ຄັນວ່າຊິເມືອ ວ່າຊັ້ນວ່າ ຢ້ານເພິ່ນມີຂອງຝາກຂອງຕ້ອນບໍ່ຈັກແຫຼະ. ແຕ່ວ່າບໍ່ໄດ້ຢາກໄດ້ດອກ ພີ່ນ້ອງເອີຍ ເວົ້າງ່າຍຊະ ຄືຕັ້ງໃຈກັບຖ້ຽວນີ້ກະເພາະວ່າຢູ່ບ້ານເນາະ ພີ່ນ້ອງເນາະ ມັນມີປະເພນີງານບຸນອອກພັນສາ ໄຫຼເຮືອໄຟ ພີ່ນ້ອງເອີຍ ແຂ່ງເຮືອແຂ່ງພາຍກັນເນາະ. ຊິພາລູກພາເມຍໄປເລາະໄປທ່ຽວກ່ອນ ແລ້ວກໍຊິກັບຂຶ້ນມາສູ່ການສູ່ງານໃໝ່ ພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ ພີ່ນ້ອງເອີຍ ອັນນີ້ກໍຂອບບຸນຂອບຄຸນຫຼາຍໆ ຂໍໃຫ້ພີ່ນ້ອງຢູ່ດີມີແຮງເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເດີ ພີ່ນ້ອງເດີ. ໃກ້ຊິອອກພັນສາແລ້ວເນາະ ພີ່ນ້ອງເນາະ ອອກພັນສາລາພະເຈົ້າແລ້ວ ພີ່ນ້ອງເອີຍ. ເຂົ້າໃໝ່ປາມັນລະ ຊ່ຳຊິແຊບບາດທີນີ້ເນາະ ພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປຖາມນ້ອງເພິ່ນກ່ອນວ່າຢູ່ບໍ່ ພີ່ນ້ອງເອີຍ ນ້ອງນ້ຳເນາະ. ໂອ້ ສອງໜຸ່ມນ້ອຍກຳລັງເຮັດຫຍັງຢູ່ເດ້ນັ້ນເດ້? ສະບາຍດີ. ໂດຍ ສະບາຍດີ. ເອົາ ສະບາຍດີພີ່ນ້ອງແດ່ລູກຫຼ້າ. ສະບາຍດີ. ເອົ້າ ຄືໄດ້ເຮັດເອງຫັ້ນນະ? ຄືໄດ້ເຮັດເອງອັນນີ້? ເຮັດເອງ. ເອົາ ມາ ເອື້ອຍນ້ຳໄປໃສຊະ? ນອນຢູ່ເຮືອນ. ເອື້ອຍນ້ຳນອນຢູ່ເທິງເຮືອນ? ໂດຍ. ເອົ້າ ເພິ່ນບໍ່ໄດ້ໄປເຮັດສຳມະໂນຄົວບໍ່ຊະລະ? ພໍ່. ໂດຍ. ແມ່ນ ເຂົາບໍ່ໄດ້ໄປເຮັດ. ມື້ໃດຊິເພິ່ນໄປນະ? ບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ເອົາ ຢ້ານຝົນຕົກຮຳຊະບໍ່ນີ້ນະ? ໂດຍ. ຢ້ານຝົນຕົກຮຳກໍເລີຍອັນວ່າມັດໃສ່ກະສອບໄວ້. ໂດຍ. ເອື້ອຍນ້ຳເພິ່ນໄປໃສມາ ເພິ່ນກໍຍັງນອນບໍ່ຕື່ນຢູ່? ແລ້ວເມື່ອກີ້ນີ້ເມື່ອຍ. ເມື່ອຍ. ເມື່ອຍ ເມື່ອແຕ່ໃສ? ຮະ? ບໍ່ຮູ້. ລາວມາແຕ່ໃສບໍ່ຮູ້? ໂດຍ. ນ້ອງເພິ່ນ ເອື້ອຍເຈົ້າຫາ ໄປກັບບ່າວຊຽງ. ອໍ ບ່າວຊຽງຍັງບໍ່ບຸນເຂົ້າໄປ. ໂດຍ ໂດຍ ລາວໄປແຕ່ຕອນໃດ? ແຕ່ເຊົ້ານີ້. ເພິ່ນໄປແຕ່ເຊົ້ານີ້ເນາະ. ໂດຍ ແລ້ວຫາແຕ່ກັບມາ. ໂດຍ. ອໍ ກັບມາຕອນແລງ. ເຮັດເອງບາດນີ້ເນາະ. ໂດຍ. ໂດຍ ໂດຍ. ພີ່ນ້ອງເອີຍ ເຂົ້າໄຮ່ຕາກຮຽບຮ້ອຍ ມັນແຫ້ງກະຊິເກັບໄປຖອກໄວ້ເລົ້າພຸ້ນບໍ່ລະ? ຮະ? ຊິເກັບໄປຖອກໄວ້ເລົ້າພຸ້ນບໍ່? ບໍ່ແມ່ນ. ເອົາໄວ້ນີ້. ໂດຍ. ເອົາຂຶ້ນຢູ່ເຮືອນ. ອໍ ອັນນີ້ເຂົ້າໃໝ່ນີ້ບໍ່ໄດ້ເອົາໄວ້ລວມກັນເນາະ? ໂດຍ. ແຫ້ງແລ້ວ ມັນແຫ້ງແລ້ວ. ໂດຍ ໃໝ່ ໂດຍ ໂດຍ ອັນນີ້ນີ້ຄືບໍ່ໄດ້ຕາກໃໝ່ແລ້ວບັດນີ້ເນາະ. ໂດຍ ພໍສ່ຳນີ້ແມ່ນບໍ່ລະ? ໂດຍ ຄືມັນແຫ້ງຄັກແລ້ວ ເວົ້າງ່າຍຊະ. ບັກຫຼ້າ ນ້ຳໄຫຼເລີຍຫຳ ໄປແມ່ ປິດນ້ຳແມ່ລູກ. ໂອ້ຍ ໃຜເປີດນ້ຳຖິ້ມໄວ້ເລີຍບາດນີ້. ນ້ອງຊາຍຂອງນ້ອງນ້ຳ ພີ່ນ້ອງເອີຍ. ນ້ອງຍຸນໄປໃສ ນ້ອງຍຸນນະ? ບໍ່ຮູ້ ໄປຫຼິ້ນ. ບໍ່ໄດ້ເຂົ້າໂຮງຮຽນບໍ່ຊະມື້ນີ້ນະ? ໂດຍ ເຂົາບອກມີແຕ່ຂອງຂວັນລະເຂົາເມືອ. ອໍ ວັນພະຫັດເຂົາໄປຮຽນ ວັນພະຫັດນີ້ເຂົາຮຽນ. ອໍ ຄືເພິ່ນຢຸດ ວັນອັງຄານເຂົາພັກ. ຄືເພິ່ນຢຸດອັນອອກພັນສາເນາະ. ໂດຍ ບັກຫຼ້າໄດ້ຮຽນໜັງສືຢູ່ບໍ່ເຈົ້ານະ? ຮຽນແລ້ວ. ບໍ່ ເຈົ້າຮຽນຮອດ ປ.ໃດເຈົ້ານະ? ປ.3 ຮອດ ປ.3. ໂດຍ ອອກແລ້ວ? ຍັງ ຍັງ ຮຽນ ແຕ່ບໍ່ບຸດຊື້ຊົງເສື້ອໃຫ້. ອໍ ໂດຍ ໂດຍ ຊົງເສື້ອເຮົາໃຊ້ແຕ່ມື້ວານນີ້ ຊົງເສື້ອບໍ່ບຸດໃຫ້. ໂດຍ ໂດຍ ຊື້ກັບນ້ອງເຮົາຕອນນັ້ນ. ຊື້ ນ້ອງເຮົາຕອນນັ້ນກໍຊື້. ໂດຍ ຕົວນ້ອຍ. ເຮົາໝົດຫ້າຄົນ ເຮືອນຕົວນີ້ສອງ ເຮືອນເຮົາສາມໄປ. ອໍ ໂດຍ ໂດຍ ເອົ້າ ເຮີ້ຍ ມາເປັນແຕ່ຕົ້ມແທ້ເນາະເຮີ້ຍເນາະ. ຕົ້ມມາໂລດນະຫຳ. ຕົ້ມມາໂລດນະ ວ່າລຸງກິນນຳດອກ ວ່າຕົ້ມມາໂລດ. ແມ່ກັບພໍ່ເຈົ້າໄປ ບໍ່ໄດ້ໄປໃສຊະມື້ນີ້ນະ? ໄປບ້ານກະລຸກ. ອໍ ລາວໄປບ້ານກະດຸກ. ໂດຍ ໄປບ້ານນັ້ນວ່າແມ່ເຖົ້າເຈົ້າ. ໂດຍ ເພິ່ນໄປແຕ່ເຊົ້າພຸ້ນເນາະ. ໂດຍ ເຮັດ ຮຽນຢູ່ ປ.3 ເນາະ ເນາະ. ອ່ານໄດ້ແລ້ວບໍ່ເຈົ້າ? ອ່ານໄດ້ແລ້ວບໍ່? ອ່ານໄດ້ ອ່ານໄດ້ເນາະ. ໂດຍ ອ່ານໄດ້ຢູ່. ເຮືອນເຈົ້າໄດ້ລຽນກັນຈັກຄົນ? ສາມຄົນບໍ່? ໂດຍ ຕອນນີ້ນະມີເຈົ້າ ມີນ້ອງຍຸນ ແລ້ວກະມີຜູ້ນ້ອຍ. ຫາຍແລ້ວຈັກສອບແລ້ວມື້ນີ້? ສອບໜຶ່ງນີ້ແຫຼະ. ຫາແຕ່ມື້ນີ້ເນາະ. ໂດຍ ຂ້ອຍໃຊ້ຕົວດຽວນີ້. ໂດຍ ໂດຍ ມື້ເຊົ້ານີ້ເອື້ອຍນ້ຳລາວໄປກັບບ່າວຊຽງຊະບໍ່ລະ? ບ່າວຊຽງເພິ່ນບໍ່ບຸນເຂົາໄປ ເຂົາບໍ່ຮູ້ກັນ. ໄປແຕ່ປະມານ 6 ໂມງ 7 ໂມງວານນີ້. ໂດຍ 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 ໂອ້ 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 ມື້ວານນີ້ຝົນຕົກນະພີ່ນ້ອງເອີຍ ມື້ວານນີ້ນະ ເນາະຫຼ້າເນາະ. ມື້ວານຝົນຕົກກະຕາກໄວ້ນີ້ບໍ່ ມື້ວານນີ້ນະ? ໂອ້ ບໍ່ໄດ້ຕາກ ມັນແຫ້ງແລ້ວ. ແລ້ວຊິແບກເຂົ້າໄດ້ບໍ່ບາດນີ້ ເຮັດເຕັມປານນີ້ນະ? ບໍ່ຮູ້ແຫຼະ. ຮະ? ບໍ່ຮູ້ ບໍ່ຮູ້ແຫຼະ. ໂດຍ ເອົ້າ ສອງຄົນພຸ້ນ ໂຕພຸ້ນ ໂຕນອນຢູ່. ອັນນັ້ນໝູ່ເຈົ້າບໍ່? ໂດຍ ພີ່ນ້ອງ ພີ່ນ້ອງກັນ. ໂດຍ ໂອ້ ຢູ່ໂຮງຮຽນບ້ານເຈົ້ານີ້ມີຮອດ ປ.ໃດຫຳ? ຮະ? ຢູ່ໂຮງຮຽນບ້ານເຈົ້າມີຮອດ ປ.ໃດ? ຢູ່ນີ້ ໂດຍ ຢູ່ນີ້ມີແຕ່ ປ.3 ຢູ່ພຸ້ນ ປ. ປ.5 ມ.4 ປ.5 ອໍ ມ.1 ກໍມີຢູ່ພຸ້ນ. ອໍ ປ.2 ປ.3 ປ.4 ປ.2 ປ.3 ປ.4 ປ.5 ຢູ່ພຸ້ນກໍມີເນາະ. ມ.1 ຢູ່ພຸ້ນ ມ.1 ມ.7 ມ.1 ມ.7 ນີ້ຢູ່ບ້ານດົງ. ໂດຍ ຄິດວ່າຊິຮຽນຮອດ ມ.ໃດເຈົ້ານະ? ບໍ່ຮູ້ກັນ ບໍ່ຮູ້ຄືກັນ. ໂດຍ ເອົາຄວາມຝັນໄວ້ນະວ່າຊິໄປຮອດ ມ.ໃດ ຄິດວ່າ? ບໍ່ຮູ້ ຢ້ານ ປ.5 ອອກ. ປ.5 ໂດຍ. ຄືວ່າຈັ່ງຊັ້ນເຮີ້ຍ? ຄືບໍ່ຮອດ ມ.4 ມ.ຫຍັງກໍຈັ່ງອອກ ຈົບ ມ.ຕົ້ນ ຄືບໍ່ ຍັງບໍ່ຮູ້ເນາະ? ບໍ່ຮູ້. ຄັນວ່ານີ້ກໍຮຽນໄປເລື້ອຍໆ. ໂດຍ. ເຮັດຫຍັງນະ? ຢາງ ເອົາຢາງມັດ. ໂອ້ໂຫ ຢາງມັດແກະໆ ເອົານຳໝາກກະທຸນນີ້ນະ. ໂດຍ. ອັນໂຕໃໝ່ບໍ່ມີບໍ່ເຮີ້ຍ? ບໍ່ມີ. ຮະ? ເອີຍ ພີ່ນ້ອງເອີຍ ບັກຫຼ້າຈັກປີແລ້ວເຈົ້າ? ໂຕຈັກປີ? ບໍ່ຮູ້. ບໍ່ຮູ້ອີກ. ໂດຍ. ໄປເຈົ້າ ໄປເຈົ້າ ໄປເຈົ້າ. ພຸ້ນ. ໄປ ໄປ ເຈົ້າລະ. ແຕ່ຮູ້ຈັກ ຫາຍເຂົ້າຫາຍນ້ຳເດີ. ເຮົາບໍ່ເຮັດກໍບໍ່ມີຄົນເຮັດ ແມ່ກໍບໍ່ຢູ່ເນາະເຮີ້ຍເນາະ. ໂດຍ ໂດຍ. ຊ່ອຍພໍ່ແມ່ໄດ້ເດ້ ໃຊ່ດອກ ເອື້ອຍກັບອ້າຍລາວ ລູກລາວເລີ່ມໃຫຍ່ໄວແລ້ວພີ່ນ້ອງເອີຍ ເລີ່ມສະບາຍແລ້ວ. ບັກຫຼ້າຮູດເຂົ້າໄຮ່ເປັນບໍ່ເຈົ້າກະ? ເປັນ ຮູດເຂົ້າໄຮ່ກະນີ້ ເຮົາຄືຂາດ ຢາກໄປຮຽນ. ຢາກໄປຮຽນ. ປະກະລາງດູ. ມາ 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 ມາຊ່ອຍກັນ ມາເລັວຫຼ້າ ມາເລັວ. ຕາມໄປ. ເອົາ ພີ່ນ້ອງເອີຍ ມັນກະໄຄກວ່ານ້ອງນ້ຳຕົວະນີ້ນະ ນ້ອງນ້ຳເມື່ອວານຝົນຕົກກະບໍ່ເກັບຊອດອັນໜໍ່ໄມ້ດອງ ອັນໜໍ່ໄມ້ແຫ້ງເມື່ອວານນີ້. ໂອ້ ຂາດ. ຟ້າວເດີ ເລັ່ງມືເດ້ ຝົນຊິມາແລ້ວຫະ ເລັ່ງມື ເລັ່ງມື ພຸ້ນ ປ້າ ເຜີແປັບດຽວພຸ້ນນະ ເປັດກະໄດ້ ເປັດເຮືອນເຈົ້ານີ້ບໍ່ຫຳ? ມາເຮົາລ້ຽງຊື້ ຊື້ມາບໍ່? ແສນໜຶ່ງ ແສນໜຶ່ງ ຫົກອັນ. ອໍ ແສນໜຶ່ງໄດ້ຫົກໂຕ. ສາມອັນໝົດຕາຍ. ມັນຕາຍສາມໂຕ. ໂດຍ. ເຫຼືອສາມໂຕເນາະ. ໄກ່ເຫຼືອສອງ ຕາຍສີ່ ຕາຍສີ່ອັນ. ຕາຍສີ່ໂຕ. ໂດຍ. ຕາຍສີ່ອັນວ່າຊັ້ນ ເຂົາເອີ້ນເປັນໂຕ. ຄັນເປັດ ຄັນໄກ່ ຄັນໂຕສັດນີ້ເຂົາເອີ້ນເປັນໂຕ. ດຸເດ້ພີ່ນ້ອງເອີຍເນາະ. ເຮັດເປັນເວີຍພີ່ນ້ອງເອີຍ ເກັ່ງ. ຮອດບໍ່ຫຳສອບໜຶ່ງນີ້ລະ? ໂດຍ. ບໍ່ຮອດ. ບໍ່ຮອດດອກເນາະ. ໂດຍ. ໝາຍຄວາມວ່າປີໜ້ານີ້ຕ້ອງໄດ້ຍ່າງໄປຮຽນຢູ່ວັດສະກີພີນເໜືອພຸ້ນບໍ່ລະ? ຮະ? ໝາຍຄວາມວ່າປີໜ້ານີ້ຕ້ອງຍ່າງໄປຮຽນຢູ່ພຸ້ນເນາະ? ໂດຍ. ຈົບ ປ.3 ຢູ່ນີ້ກໍໄປຕໍ່ຢູ່ພຸ້ນເນາະ? ໂດຍ. ໃກ້ເຂົາຊິເສັງແລ້ວບັດນີ້. ຮະ? ໃກ້ເຂົາຊິເສັງ. ໃກ້ເຂົາຊິເສັງແລ້ວ. ໂດຍ. ໄດ້ທີເທົ່າໃດເຈົ້າເສັງ? ໄດ້ທີເທົ່າໃດເສັງແຕ່ເກົ່າ? ຮະ? ນ້ອງວັນທີເດີ ຊິຮຽນເດີ ວັນທີເດີ ຮຽນຫຼາຍໆ. ວັນທີ 28 ຮະ ຮະ ວັນ 28 28 ຮະ 28 ມາໄງ ໜູແຊງມາໄງ ຮະ 28 ຮະ ຮະໂຫຼ ຮະ ມາຖາມໝູ່ເພິ່ນພີ່ນ້ອງເອີຍ. ອໍ ວັນທີ 28 ຊິຮອດນີ້. ໂດຍ. ເອີ 28 29. ໂດຍ ໂດຍ. ຝົນກໍຊິເທລົງມາແລ້ວ ມືດຄຶ້ມເລີຍພີ່ນ້ອງພຸ້ນນະ. ໂອ້ ເຈົ້າ ເຈົ້າ ຫຳ ເຈົ້າ ເຈົ້າ ຟ້າວພີ່ນ້ອງເອີຍ. ເອີຍ ບອກເອື້ອຍນ້ຳແດ່ເດີວ່າລຸງເມືອບ້ານແດ່ເດີ ວ່າຈັ່ງຊີ້ເດີ. ໂອ້ ນ້ອງເພິ່ນໄປວຽກວ່າຊັ້ນວ່າ ຫາແຕ່ກັບມາ. ອ້າຍເຈົ້າໄປໃສສະຫຼາບ? ອາດຳໄປໃສ ອ້າຍເຈົ້າ? ສ່ວນຫຼາຍລາວມີແຕ່ໄປຫາອັນນີ້ເນາະ ໄປຫາອັນວ່າກິນພີ່ນ້ອງເອີຍ ຫາໜໍ່ໄມ້ ຂຸດອົ້ນໜ້ອຍເນາະ. ເອີ ໂດຍ ໂດຍ ຊ້ອມລົງ ຊ້ອມລົງ. ໝໍ້ແລ້ວ ໃກ້ຊິແລ້ວແລ້ວ. ລົ້ມຊະເນາະ ຄືຈ່ອຍລົງຫຼາຍແທ້ລະ. ບໍ່ ໂຕຄືຈະຈ່ອຍລົງ ໄປຫາແຕ່ໜໍ່ໄມ້ນະນາງນີ້ນະ. ໂດຍ ສະບາຍດີເດີ. ເອີ ຈ່ອຍອີ່ຫຼີ ແຫ້ງລົງຫຼາຍ. ບໍ່ໄດ້ຈ່ອຍແລ້ວຊິ. ຮະ? ດີຊິ. ໂອ້ ດີ ມາແຕ່ໃສຄືມຸມເມົາແທ້ນີ້ນະ? ມາແຕ່ໄປຫາໜໍ່ໄມ້. ເອີ ຊິເມືອແລ້ວ. ໂດຍ ມາແຕ່ຫາໜໍ່ໄມ້ ໄປໆ. ນ້ອງເພິ່ນມາແຕ່ຫາໜໍ່ໄມ້ ເຫັນວ່າບ່າວບຸນຫາໜໍ່ໄມ້ມາຝາກໃຫ້ບ່າວບຸນ. ເອີ ໂດຍ. ໂດຍ ອັນນີ້ຍັງຄືເຫັນຈັບມິກຈັບປຶ້ມບໍ່ທີ່ນີ້? ອ່ານບັງສູດ. ອ່ານບັງສູດ. ຊິເຂົ້າໂຮງຮຽນແລ້ວບໍ່? ບໍ່ ບໍ່ໄດ້ເຂົ້າ. ເອີ ເອົາ ຄືບໍ່ເຂົ້ານຳໝູ່ລູກ? ແລ້ວເຂົາຢູ່ບໍ່ມີເສື້ອນັກຮຽນ ບໍ່ມີຊົງ ບໍ່ມີເສື້ອນັກຮຽນ. ເຂົາວ່າຈະນອນກໍເຮັດວຽກ ບໍ່ໃຫ້ເຂົ້າອີກ ຈະເອົານ້ອງ. ເອີ ແລ້ວກໍເຂົ້າບໍ່ໄດ້ບັດນີ້ນະ. ເອົາ ນ້ອງເຈົ້າກໍເຂົ້າໂຮງຮຽນບໍ່ແມ່ນບໍ່ ສອງຄົນນັ້ນກະ? ເຂົ້າ. ຫັ້ນ ກໍເຂົ້ານຳກັນແຫຼະ. ເອົາ ນ້ອງກໍຍັງ ນ້ອງກໍໄປໂຮງຮຽນ ເຮົາກໍໄປໂຮງຮຽນຄືກັນແມ່ນບໍ່? ແມ່ນ ຜູ້ໜຶ່ງ. ເອົາ ຍັງອີກຜູ້ໜຶ່ງບໍ່? ເອີ ສອງຄົນນີ້ເຂົ້າໂຮງຮຽນ ແຕ່ຜູ້ນັ້ນບໍ່ໄດ້ເຂົ້າເນາະ ກໍຕ້ອງເອົາຜູ້ນັ້ນ. ເອີ ເຂົ້າ. ໂດຍ ໂດຍ. ສອງ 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 ສີ່ ສອງ ສາມ ຫົກ ສອງ ສີ່ ແປດ ເອີ ສອງ ຫົກ ສອງ ສອງ ເຈັດ ໃຫ້ລຸງແຫຼະເປັນນະ ໃຫ້ລຸງແຫຼະເປັນໄປຊັ້ນນະ. ຕຳຫຍັງອັນນີ້ນະ? ຕຳ ຕຳຫຍັງລະ? ບໍ່ຮູ້. ເອົາ ຄືມີໝາກແຂ້ງນຳ? ຕຳໝາກແຂ້ງບໍ່? ນີ້ຖາມນ້ອງຊາຍ. ບໍ່ ທາຍ ຕຳຫຍັງ? ຕຳໝາກ ຕຳໝາກແຂ້ງ. ໂດຍ. ເອົາໝາກແຂ້ງຕຳໃສ່ຫຍັງລູກ? ໝາກສົ້ມໂອ. ຕຳໃສ່ໝາກສົ້ມໂອ. ໂດຍ. ເອີ ເອົາ ເປັນຫຍັງຕ້ອງໃສ່ໝາກແຂ້ງນຳວະເຮີ້ຍ? ມັນແຊບ. ອໍ ເອີ ຄັນວ່າຕຳສົ້ມໂອນີ້ຕ້ອງໃສ່ໝາກແຂ້ງ. ໂດຍ. ເອົາ ມັນຈະເຂົ້າກັນຫຍັງຊີ້ເນາະ. ໂດຍ. ເອີ ບໍ່ເຄີຍຈັກເທື່ອໄດ໋ ເວົ້າອີ່ຫຼີເລີຍນີ້ນະ ຢູ່ເຮືອນນະ. ເຄີຍວ່າຕຳໃສ່ໝາກເຂືອກໍແຊບ. ຕຳໃສ່ໝາກເຂືອ ໃສ່ໝາກສົ້ມໂອຕິລະ. ສົ້ມໂອ. ເອີ. ຢູ່ບ້ານຂ້ອຍມີໝາກສົ້ມໂອ. ໝາກສົ້ມໂອບ້ານໂຕເອີ້ນໝາກຫຍັງ? ເອີ້ນວ່າແນວໃດ? ບ້ານຂ້ອຍມີໝາກແຕງໂມ ໝາກສົ້ມໂອ. ໝາກສົ້ມໂອນີ້ເອີ້ນວ່າແນວໃດ? ໝາກສົ້ມໂອນະ? ຍັງບໍ່ອອກ. ກັນເກຍ ຄັນເດ. ຮະ? ສົ້ມໂອ ບ້ານໂຕນະເອີ້ນໝາກສົ້ມໂອນີ້ ເອີ້ນພາສາບ້ານໂຕເອີ້ນວ່າ? ບໍ່ຮູ້ແລ້ວ ເຮົາລືມ ເຮົາລືມ. ເອົາ ລືມຊະພາສາບ້ານຕົວເອງບາດທີນີ້ນະ. ເວົ້າລາວຫຼາຍຈົນລືມພາສາບ້ານຕົວເອງບໍ? ເອົາ ໝາກເຜັດນີ້ເອີ້ນຫຍັງ ໝາກເຜັດຊະ? ຕ້ຽວ ຕ້ຽວ. ເອົາ ສົ້ມໂອນີ້ເອີ້ນບໍ່ເປັນ? ເບື່ອຍ ເບື່ອຍ. ເບື່ອຍ. ໂດຍ. ຜູ້ນ້ອຍໆຍັງຈຳໄດ້ ຜູ້ນ້ອຍມັນເບື່ອຍວ່າຊັ້ນວ່າ. ສອງສາວນີ້ບໍ່ຈຳບໍ່ໄດ້. ກິນເຂົ້າກັບຫຍັງລູກຫຼານມື້ນີ້? ໄດ້ຫຍັງກິນ? ຍັງບໍ່ໄດ້ກິນເຂົ້າ. ທອດໄຂ່ ທອດໄຂ່. ແຕ່ອັນນີ້ຫາແຕ່ມາຍັງບໍ່ທັນໄດ້ກິນນີ້ເນາະ. ໂດຍ. ເອົາມາກິນນີ້ເລີຍ ກິນຫຼາຍໆນີ້ເລີຍລູກຫຼານເດີເຈົ້າເດີ. ໂດຍ. ແຫ້ງໄດ໋ນີ້ນະ ຈະຈ່ອຍລົງໄດ໋ນີ້ນະ. ໂອ້ຍ ຈ່ອຍອີ່ຫຼີ. ບໍ່ ບໍ່ຈ່ອຍ. ບໍ່ຈ່ອຍບໍ່ຊ່ຳນີ້ນະ? ບໍ່. ພໍດີຫຸ່ນດີບໍ່ຊ່ຳນີ້ນະ? ບໍ່ ພໍດີຫຸ່ນດີຊ່ຳນີ້ແຫຼະ ກໍຢາກໄດ້. ໄປຂາຍຢູ່ແດນນະ ຫາໜໍ່ໄມ້. ມື້ນີ້ນະບໍ? ແມ່ເຈົ້າກໍໄປຂາຍບໍ? ແມ່ນ. ມີແຕ່ວ່າຊຸມລຸງຊິເມືອບ້ານແລ້ວຫຼ້າເອີຍ. ເມືອບ້ານແລ້ວມື້ນີ້ນະ. ໂດຍ ເດີນທາງປອດໄພດີເດີ. ໂດຍ. ບໍ່ໄດ້ເຮັດແລ້ວ. ບໍ່ເປັນຫຍັງ ມາບອກຊື່ດອກ. ມີແຕ່ວ່າຊິເມືອແລ້ວ. ເອົາ ສະບາຍດີປ້າລຸງແດ່ເດີຊັ້ນເດີ. ໂດຍ. ສະບາຍດີທາງປ້າລຸງ. ໂອ້ ພີ່ນ້ອງເອີຍ ອັນວ່າເຫັນນ້ອງເພິ່ນຈົນຕົກໃຈ ຄືຜອມໆລົງແຫ້ງລົງຫຼາຍເດ້. ລາວວ່າລາວບໍ່ຈ່ອຍ ພໍດີແລ້ວ ລາວວ່າລາວຢາກໄດ້ຊ່ຳນີ້ ລາວວ່າ. ເນາະ ເອົາ ມີແຕ່ວ່າຊຸມລຸງຊິຂໍໂຕເດີນທາງຕໍ່ ພີ່ນ້ອງເອີຍ ວ່າຊິເມືອຕາເວັນແດ່ມື້ນີ້ກໍໄດ້ເນາະ. ຊິໄປຮອດບ້ານຮອດຊ່ອງຕາເວັນແດ່. ຂອບບຸນຂອບຄຸນຫຼາຍໆນະພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.